ໂອເຄ ເຊຮາຍ ສະບາຍດີທຸກຄົນເນາະ. ມື້ນີ້ເຮົາຊິມາສອນວິທີການຕັ້ງຢູທູບ ວິທີການທີ່ວ່າເຮົາຈະສ້າງລາຍໄດ້ຈາກຢູທູບເຮັດຈັ່ງໃດເນາະ. ຄົນລາວບາງຄົນອາດຈະບໍ່ຮູ້ກ່ຽວກັບເລື່ອງພວກນີ້. ກ່ອນອື່ນໝົດເນາະ ເຮົາຕ້ອງມີບັນຊີ ຫຼືວ່າຈີເມວນັ້ນເອງ. ເນ່ຍ ເຮົາກໍຈະກົດສ້າງໃໝ່ໄປເລີຍ. ເຂົ້າມາໜ້ານີ້ ໃຫ້ເຮົາກົດໄປທີ່ສ້າງບັນຊີທີ່ທາງລຸ່ມນີ້ເນາະ. ໃຫ້ຂຽນຊື່ເຮົາໃສ່ ນາມສະກຸນໃສ່ແນວໃດກໍໄດ້. ອັນນີ້ແລ້ວແຕ່ທຸກຄົນເລີຍເນາະ ຫຼືວ່າຈະເອົາຊື່ແທ້ ຫຼືຊື່ແຊນແນວຂອງທ່ານກໍໄດ້ ຫຼືວ່າຈະເອົາແບບເປັນຊື່ຫຼິ້ນ ຊື່ອັນນັ້ນອັນນີ້ກໍໄດ້. ນາມສະກຸນບໍ່ຈຳເປັນຕ້ອງໃສ່ນາມສະກຸນແທ້ກໍໄດ້ ຫຼືວ່າເຮົາຈະໃສ່ນຳທ້າຍ. ສົມມຸດວ່າເຮົາຈະຂຽນວ່າ ໄທເກີ 17 ເນາະ ເຮົາກໍຂຽນແຕ່ໄທເກີ TITER ແລ້ວທາງລຸ່ມເຮົາກໍມາໃສ່ເລກ 17 ຈັ່ງຊີ້ເນາະ ມັນແບບ ມັນຈະຕໍ່ກັນເລີຍ. ແຕ່ວ່າອັນນີ້ເຮົາບໍ່ໃສ່ ເພາະວ່າເຮົາມີແຊນແນວຂອງເຮົາແລ້ວ. ແຕ່ກໍຢ່າລືມກົດຕິດຕາມແດ່ເດີ. ຕໍ່ມາເນາະ ເຮົາກໍຈະມາສ້າງຊື່ ຕາມຕົວເລກໄປເລີຍ. ໂອເຄ ວັນ ບາງຄົນອາດຈະໃສ່ມົ້ວໆເນາະ ຖືວ່າອັນນີ້ຈະໃສ່ມົ້ວກໍໄດ້ ແຕ່ວ່າເຮົາຕ້ອງແບບ ຕ້ອງຈື່ ຂ້ອຍແນະນຳວ່າຕ້ອງໃສ່ວັນທີເດືອນປີຕົວເອງດີກວ່າ. ແຕ່ວ່າປີບໍ່ຈຳເປັນຕ້ອງໃສ່ປີເກີດຕົວເອງເນາະ ຕ້ອງໃສ່ແບບວ່າເປັນປີ 1990 ເຖິງຈະຕັ້ງຢູທູບສ້າງລາຍໄດ້ໄດ້. ເລືອກເພດ ຖັດໄປ ມັນຈະໃຫ້ສ້າງຈີເມວເລີຍເນາະ. ອັນນີ້ສ້າງຢູ່ທີ່ຈີເມວອື່ນ ເຮົາກໍລົງຊື່ລົງເລກລະຫັດໄປເລີຍ. ອັນນີ້ເຮົາຈະບໍ່ສ້າງເນາະ ເຮົາຈະກົດຕົວນີ້ເລີຍ. ເຂົາຈະເລືອກມາໃຫ້ເລີຍ. ອັນນີ້ມັນຈະເປັນລະຫັດ ເຮົາຕ້ອງໃສ່ລະຫັດທີ່ຈື່ທີ່ສຸດ. ໂອເຄ ເຮົາຕ້ອງກວດເບິ່ງວ່າລະຫັດສອງໂຕນີ້ມັນຕົງກັນບໍ່. ຄັນຕົງກັນແລ້ວ ເຮົາກໍຕ້ອງກົດຖັດໄປ. ມາເຖິງຂັ້ນນີ້ແລ້ວ ໝາຍເລກໂທລະສັບຈະໃສ່ຫຼືບໍ່ໃສ່ກໍໄດ້ເນາະ. ທາງທີ່ດີໃສ່ໄວ້ກໍດີກວ່າເນາະ ແຕ່ວ່າຂ້ອຍຈະເລືອກບໍ່ໃສ່ດີກວ່າ. ກົດຍອມຮັບໄປເລີຍ. ຖັດໄປ. ເນາະ ກັບມາເນາະ ຂໍ້ມູນຈີເມວຍັງບໍ່ທັນສົ່ງມາເທື່ອ. ຖ້າບໍ່ທັນສົ່ງມາແບບນີ້ ໃຫ້ເຮົາໄປກວດສອບໄດ້ທີ່ກູເກີນເພ. ກົດທີ່ສາມຂີດທາງເທິງເບື້ອງຊ້າຍມືເທິງສຸດໄດ້ເລີຍ. ກົດໄປ ຈະມີລູກສອນລົງມາ ນີ້ເນາະ ຈະເຫັນໄດ້ວ່າຈີເມວຂອງເຮົາຕົວນີ້ໄດ້ສ້າງມາແລ້ວ. ແປວ່າເຮົາໄດ້ສ້າງຈີເມວຕົວນີ້ໄປແລ້ວ. ໂອເຄ ເຮົາມາເລີ່ມຂັ້ນຕອນຕໍ່ໄປກັນເລີຍ. ຂັ້ນຕອນຕໍ່ໄປ ເຂົ້າມາໃນແອັບຢູທູບ. ໂອເຄ ເຂົ້າມາແລ້ວ ເຮົາຈະເຫັນໂປຣໄຟລ໌ເຮົາ ຫຼືວ່າເປັນຊ່ອງຂອງເຮົາເນາະ ຢູ່ທາງເບື້ອງຂວາມືເທິງສຸດ ເຮົາກໍຈະກົດໄປເລີຍ. ເຮົາຕ້ອງປ່ຽນຈີເມວກ່ອນ. ເຮົາຕ້ອງປ່ຽນຈີເມວເປັນຂອງຈີເມວທີ່ເຮົາສ້າງໃໝ່ຕົວນີ້ເນາະ ເຖິງຈະໄດ້ນະ. ໄດ້ແລ້ວ ເຮົາກົດເຂົ້າມາຮູບນີ້ ແລ້ວກໍກົດ ຊ່ອງຂອງສັນ ແລ້ວກະເຮົາກົດຊ່ອງຂອງສັນແລ້ວ ມັນຈະໃຫ້ຕັ້ງລາຍຊື່ ມັນຈະໃຫ້ຕັ້ງຊື່ເນາະ ວ່າຈະໃສ່ຊ່ອງ ຊື່ຊ່ອງແນວໃດ ແບບຊີ້ບໍ ຫຼືວ່າຈັ່ງໃດ. ສຳລັບຂ້ອຍເອງກໍຈະຕັ້ງແບບງ່າຍໆ ກະຕັ້ງຊື່ແບບທີ່ເຮົາຈະຕັ້ງເລີຍເນາະ ແບບຊື່ຊ່ອງທີ່ເຮົາຄິດມາແລ້ວ. ອັນນີ້ແມ່ນການສ້າງຊ່ອງແລ້ວໆໃນແອັບຢູທູບ ຍັງເຫຼືອຂັ້ນຕອນເປີດຊ່ອງ ແລ້ວກໍເປີດສ້າງລາຍໄດ້ເນາະ. ເຮົາຈະເຂົ້າໄປໃນເວັບບຣາວເຊີ ຫຼັງຈາກເຮົາເຮັດແລ້ວ ເຮົາກໍອອກໄດ້ເລີຍ ໄປທີ່ເວັບບຣາວເຊີ. ສ້າງໜ້າໃໝ່ເລີຍ ພິມໄປວ່າ www.youtube.com. ໂອເຄ ເຮົາກໍຈະກົດນີ້ ວ່າຈະໄດ້ ໂອເຄ ໄດ້ເປັນທີ່ລຽບຮ້ອຍແລ້ວ ເຮົາກໍຈະ ດຽວແປັບໜຶ່ງເດີ. ໂອເຄເນາະ ເຮົາຈະ ເຮົາຈະເປີດທີ່ ເຮົາກົດມາສາມປຸ່ມທາງຂວາມືເທິງສຸດ ກົດໄປເລີຍ. ມັນຈະຂຽນໃສ່ວ່າ ເວັບໄຊເວີຊັນເດັສທັອບ ເຮົາກໍກົດຕິກໄປເລີຍ. ມັນຈະເປັນເວີຊັນພີຊີໃຫ້ເຮົາເນາະ ເນີ້ຍ ຈະເປັນເວີຊັນພີຊີໃຫ້ເຮົາ ພີຊີໃຫ້ເຮົາ ແບບຄືໃນຄອມພິວເຕີນັ້ນແຫຼະ. ເຮົາຈະກັບມາໜ້າແລກ. ໂອເຄ ສຳລັບຜູ້ໃດເນາະທີ່ມັນຈະຂຶ້ນແຊນແນວເກົ່າຂອງເຮົາ ເຮົາກະກົດປ່ຽນແຊນແນວໄດ້ເລີຍ ກົດນີ້ເລີຍ. ມາຕໍ່ກັນເລີຍ ເຮົາກໍກົດ ຫຼັງຈາກນັ້ນເຮົາກົດມາທີ່ຮູບນີ້ ແລ້ວກະກົດເຂົ້າມາຊ່ອງຂອງສັນ. ໂອເຄ ມັນຈະຂຽນວ່າ ອີ່ຫຍັງວະນີ້ ຢູທູບດາຕ້າ ຫວາ ອີ່ຫຍັງປະມານນີ້ແຫຼະ. ເຮົາກະຄລິກເຂົ້າໄປໂຕນີ້ກ່ອນ. ເຮົາຈະປ່ຽນຈາກເບຕ້າມາເປັນຄລາສສິກເນາະ ເພາະວ່າເຮົາຈະເຮັດຢູທູບແບບໄດ້ງ່າຍຂຶ້ນ ຫຼືວ່າອີ່ຫຍັງປະມານນີ້ແຫຼະ. ໜ້າຈະເຮັດຢູທູບໃຫ້ງ່າຍຂຶ້ນ ປະມານນີ້ຕິບໍ? ອ້າວ ໜ້າແລກ ລໍຖ້າມັນອັບໂຫຼດກ່ອນເນາະ ແປັບໜຶ່ງ. ນີ້ ຈະເຂົ້າມາໃນໜ້ານີ້ແລ້ວ. ໂອເຄ ກໍຈະເຂົ້າມາໜ້ານີ້ແລ້ວ ກໍກົດຮັບຊາບໄປເລີຍ ກົດຮັບຊາບໄປເລີຍ. ຫຼັງຈາກນັ້ນເຮົາຈະເຫັນຮູບນີ້ ໄມ້ກຽວນັອດ ທາງລຸ່ມສຸດຊ້າຍມືເດີ ລຸ່ມສຸດຊ້າຍມື ກົດເຂົ້າໄປເລີຍ. ມັນຈະມີຄຳວ່າເບຕ້າກັບແບບຄລາສສິກ ໃຫ້ເຮົາເລືອກຄລາສສິກ ແລ້ວກໍມາກົດບັນທຶກ. ລໍຖ້າແປັບໜຶ່ງນະ. ໂອເຄ ເຮົາກໍຈະມາກວດສອບຄືນວ່າໄດ້ຫຼືບໍ່. ກົດເຂົ້ານີ້ ໂອເຄ ຈະເປັນແບບຄລາສສິກແລ້ວ. ຫຼັງຈາກນັ້ນ ເຮົາຕັ້ງແບບຄລາສສິກແລ້ວ ອາດຈະງົງໆກັນແດ່ເນາະ ກະໃຜບໍ່ເຂົ້າໃຈກໍຄອມເມັນມາ ກໍຈະເຮັດຄລິບສອນໃໝ່. ກົດກັບຄືນເລີຍ. ກົດກັບໄປໜ້າຢູທູບຄືເກົ່າເລີຍ. ເນັດຈະຊ້ານີ້ເນາະ ເນັດກະໃກ້ຈະເບິດລະ. ໂອເຄ ມາໜ້າເກົ່າແລ້ວ. ສຳລັບໃຜທີ່ຢາກໃສ່ຮູບ ຫຼືວ່າເປັນວໍເປເປີ ຢູ່ທີ່ວ່າຢູ່ຫຼັງທີ່ເຂົາເຈົ້າ ທີ່ຄົນເຄີຍໃສ່ນະເນາະ ກົດມາເລີຍ ປັບແຕ່ງຊ່ອງ ກົດເຂົ້າໄປ ນີ້ເນາະ ມັນຈະມີຊື່ເຮົາ ແລະ ຈະໃຫ້ໃສ່ຮູບໃສ່ ເຮົາກະກົດທີ່ຮູບເລີຍ ແລ້ວກະກົດຮູບສໍນີ້. ກົດຮູບສໍນີ້ ແລ້ວກໍຈະມາກົດທີ່ແກ້ໄຂ. ໂອເຄ ມັນຈະເດ້ງມາໜ້ານີ້ ກໍໃຫ້ເຮົາກົດໄປທີ່ຮູບໂປຣໄຟລ໌ເລີຍ ແລ້ວກໍອັບໂຫຼດຮູບ ແລ້ວກໍກົດໄຟລ໌. ເຮົາຈະມາເລືອກຮູບພາບທີ່ຈະໃສ່. ສົມມຸດເຮົາຈະເອົາຮູບນີ້ເນາະ ເຮົາກໍຕິກໃສ່ຮູບນີ້ເລີຍ. ຫຼັງຈາກນັ້ນກໍກົດເສັດສິ້ນ. ຮູບເຮົາຈະຂຶ້ນໃນໜ້ານີ້ແລ້ວ ແລະ ໃຫ້ເຮົາ ຖ້າເຮົາຈະໃສ່ຮູບຕົວນີ້ ເຮົາກໍກົດຄືກັນເນາະ ແລ້ວກໍອັບໂຫຼດຄືກັນກັບຮູບຕົວນັ້ນເລີຍ. ສົ່ງມາຢ່າງຕອນນີ້ເນາະ. ກົດກັບໄດ້ເລີຍ. ເອີ ສົ່ງມະນຸດບາດານຫຍັງເນາະ? ກົດກັບ. ບໍ່ຕ້ອງຕົກໃຈເນາະ ຄັນວ່າເຮົາໃສ່ຮູບແລ້ວ ແລ້ວຮູບບໍ່ຂຶ້ນນີ້ ມັນຈະລີໃຫ້ຈັກໜ້ອຍໜຶ່ງເນາະ. ຖ້າເຮົາອອກຈາກໜ້ານີ້ແລ້ວ ເຮົາເຂົ້າໃໝ່ ຮູບກໍຈະກັບມາຄືນ ຮູບທີ່ວ່າເຮົາໃສ່ໄປແລ້ວຫັ້ນນະ ກໍຈະກັບມາເນາະ ກໍຈະເປັນຄືທີ່ເຮົາໃສ່. ບາດນີ້ເຮົາຈະມາເຂົ້າຂັ້ນຕອນການເປີດສ້າງລາຍໄດ້ໃນຢູທູບຂອງເຮົານີ້ເອງ. ກ່ອນອື່ນໝົດໃຫ້ເຂົ້າມາໃນຂ້າງຕິດຕາມນີ້ ຂ້າງຊັບສະໄຄຣບ໌ນີ້ ມັນຈະເປັນຮູບກຽວນັອດນີ້ນະ ກໍເຂົ້າມາເລີຍ ການຕັ້ງຄ່າ. ໃຫ້ເຊັກເບິ່ງທຸກຢ່າງ. ເປີດເບິດລະບໍ ສະແດງໂດຍອັດຕະໂນມັດ. ກົດບັນທຶກໄປເລີຍ. ໂອເຄ ເມື່ອບັນທຶກແລ້ວແລ້ວ ເຮົາກໍຈະກົດເຂົ້າມາຮູບນີ້ ກໍຈະເຂົ້າຄຳວ່າ ຄຣີເອເຕີສະຕູດິໂອ ກົດເຂົ້າໄປເລີຍ. ມັນຈະເດ້ງມາໜ້າຢູທູບ ທີ່ວ່າຈະເປັນການເປີດສ້າງລາຍໄດ້ເນາະ. ອັນນີ້ແມ່ນ ນີ້ແມ່ນຜູ້ຕິດຕາມເນາະ ເຮົາຫາກະເປີດໃໝ່ ມັນຈະບໍ່ມີຈັກຄົນເລີຍ. ໃຫ້ທຸກຄົນກົດມາທີ່ວ່າຄຳວ່າຊ່ອງ ຕົວນີ້ເນາະ ນີ້. ຈະເຫັນຄຳວ່າຢືນຢັນ ໝາຍຄວາມວ່າຊ່ອງເຮົາຍັງບໍ່ທັນໄດ້ເປີດເທື່ອ ເຮົາກໍກົດຢືນຢັນຊ່ອງໄປເລີຍ. ຊ່ອງເຮົາຍັງບໍ່ທັນຢືນຢັນ. ເຮົາເປັນຄົນລາວເນາະ ເຮົາກໍຕ້ອງໃສ່ປະເທດລາວ ຫຼືວ່າເປັນຄົນໄທບໍ ກໍໃສ່ປະເທດໄທ ປະມານນີ້ເນາະ. ອັນນີ້ ຫຼັງຈາກໃສ່ປະເທດແລ້ວ ເຮົາຈະມາການສົ່ງຂໍ້ຄວາມ ຈະໂທ ຫຼືວ່າຈະສົ່ງຂໍ້ຄວາມຢືນຢັນ. ຂ້ອຍເລືອກສົ່ງຂໍ້ຄວາມຢືນຢັນ ກົດສົ່ງເລີຍ. ບໍ່ແມ່ນເນາະ ໃສ່ເບີເນາະ ອັນນີ້ແມ່ນໃສ່ເບີ. ໂອເຄ ໃສ່ເບີລົງໄປ ແລ້ວກໍ ອັນນີ້ແມ່ນໃສ່ເບີລົງໄປເນາະ ຢ່າງົງເດີ ອັນນີ້ໃສ່ເບີລົງໄປ ແລ້ວກໍກົດສົ່ງເລີຍ. ແລ້ວຫຼັງຈາກນັ້ນ ອ້າວ ອໍ ອໍ ເຂົ້າໃຈລະ. ຂ້ອຍເອົາເບີທີ່ວ່າຂ້ອຍໃສ່ Channel ໂຕນັ້ນໃສ່ເນາະ. ຂ້ອຍຈະລອງເອົາເບີໃໝ່ອີກຄັ້ງ. ດຽວຂໍອະນຸຍາດໄປເບິ່ງເບີໃໝ່ກ່ອນເດີ ແປັບໜຶ່ງ. ຫຼັງຈາກນັ້ນເຮົາໄດ້ໄປເບິ່ງເບີມາລຽບຮ້ອຍແລ້ວ ເຮົາກໍໃສ່ເບີເນັດຂອງເຮົາໄປເລີຍ ເບີທີ່ເຮົາໃຊ້ໃນປັດຈຸບັນ. ເຮົາໃສ່ເບີຜິດ ຕ້ອງຂໍໂທດທ່ານຜູ້ຊົມຫຼາຍໆເນາະ. ເຮົາຈະມາໃສ່ເບີໃໝ່. ຈະເປັນຄລິບທີ່ໜ້າເບື່ອຫຼາຍເນາະ ຄລິບນີ້ເນາະ ຈະເຮັດຜິດໆຖືກໆເດ້ ກະຍ້ອນວ່າບໍ່ຄ່ອຍໄດ້ສຶກສາມາກ່ອນ ແລ້ວຈຶ່ງມາເຮັດນະ. 677 ໂອເຄ ສົ່ງໄປເລີຍ. ນະ ໂອເຄ ຈະສົ່ງລະຫັດມາແລ້ວເນາະ 379318 379318 ໂອເຄ ສົ່ງໄປເລີຍ. ຈະຢືນຢັນແລ້ວ ດຳເນີນການຕໍ່. ໂອເຄ ມາເຖິງຂັ້ນຕອນນີ້ແລ້ວ ຂັ້ນຕອນທີ່ສຳຄັນທີ່ສຸດ. ຊ່ອງເຮົາໃກ້ຊິສົມບູນແລ້ວ ເຮົາຈະມາເປີດການສ້າງລາຍໄດ້ຈາກ YouTube ເນາະ. ໂອເຄ ຈະເຫັນວ່າການເປີດສ້າງລາຍໄດ້ນີ້ຂອງເຮົານີ້ຈະເປີດບໍ່ໄດ້ເນາະ ກະບໍ່ຕ້ອງຕົກໃຈໄປ ມີວິທີແກ້ຢູ່. ໃຫ້ມາເບິ່ງທີ່ຊ້າຍມື ເຂົ້າໄປທີ່ຂັ້ນສູງ. ແລ້ວເລືອກ ແລ້ວປ່ຽນປະເທດໃຫ້ເປັນປະເທດໄທເນາະ ຫຼືວ່າປະເທດອື່ນກໍໄດ້ ແຕ່ວ່າແນະນຳໄທແຫຼະ ເພາະວ່າໃກ້ປະເທດເຮົາດີ. ປະເທດໄທຢູ່ໃສນໍ? ນີ້ ກົດໄປທີ່ປະເທດໄທ ລ່າງ ແລ້ວ ແລ້ວກໍມາກົດບັນທຶກ. ກົດບັນທຶກແລ້ວ ແລ້ວກໍຈະມາກົດໂຕນີ້ເນາະ ປິດໂຄສະນາຕາມຄວາມສົນໃຈ ແລ້ວກໍມາກົດບັນທຶກອີກຄັ້ງ. ໂອເຄ ກໍແລ້ວແລ້ວເນາະ ແລ້ວກໍມາກົດຊ່ອງອີກຄືເກົ່າ. ນີ້ ໂອເຄ ການສ້າງລາຍໄດ້ຂອງເຮົາເປີດໃຊ້ງານໄດ້ແລ້ວ ເຮົາກໍມາກົດທີ່ການເປີດໃຊ້ງານ. YouTube ຈະໃຫ້ເງື່ອນໄຂເຮົາມາສີ່ເງື່ອນໄຂ ເປັນກົດຂອງ YouTube ນັ້ນເອງ ຈະໃຫ້ມາສີ່ຂໍ້ ເຮົາຕ້ອງເຮັດໃຫ້ຖືກຫຼັກການຕາມສີ່ຂໍ້ນີ້ເລີຍ. ແລ້ວເຮົາຈະບອກໄປທີລະຂໍ້ເນາະ. ຂໍ້ທີໜຶ່ງ ອ່ານ ແລະ ຍອມຮັບຂໍ້ມູນກຳນົດຂອງໂປຣແກມ Planet YouTube ອ່ານຖືກບໍ່ເນາະນີ້ເນາະ. ແລ້ວກໍກົດເລີ່ມຕົ້ນໄປເລີຍ. ມັນຈະຂຶ້ນ ມັນຈະເດ້ງມາໜ້າຂັ້ນຕອນທີໜຶ່ງ ເຂົ້າຮ່ວມໂປຣແກມ Planet YouTube ເຮົາຈະຕິກສາມອັນ ຕິກໝົດເລີຍ ແລ້ວກໍມາກົດຍິນຍອມ. ໃຫ້ມັນໂຫຼດ. ໂອເຄ ຫຼັງຈາກທີ່ວ່າຜ່ານຂໍ້ໜຶ່ງໄປແລ້ວ ມັນຈະຂຶ້ນໝາຍຕິກຖືກຈັ່ງຊີ້ເນາະ. ບາດນີ້ ເປັນຂັ້ນຕອນທີ່ທຸກຄົນຕ້ອງຈື່ຈຳ ແລະ ຈົດໄວ້ ແມ່ນການລົງສະໝັກບັນຊີ AdSense ຄືສົມມຸດວ່າ YouTube ເນາະ ຈະສົ່ງເງິນມາທາງບັນຊີ AdSense ຂອງ Google ນີ້ແຫຼະ. ແຕ່ວ່າບັນຊີ AdSense ຈະຖອນເງິນໃຫ້ເຮົາໄດ້ກໍຕໍ່ເມື່ອວ່າເງິນຄົບ 100 ໂດລານັ້ນເອງ. ເຮົາກໍຈະກົດເລີ່ມຕົ້ນ ແລະ ເຮົາຈະເຮັດຄລິບອີກຄລິບໜຶ່ງທີ່ອະທິບາຍເລື່ອງກັບ Google AdSense ເນາະ ເລື່ອງລະບົບການໂອນເງິນຂອງ YouTube. ເຮົາຈະເຮັດອອກມາໃຫ້ທຸກຄົນໄດ້ຮັບຊົມກັນເນາະ. ຫຼັງຈາກນັ້ນເຮົາກໍກົດໄປທີ່ຖັດໄປ. ມັນຈະໃຫ້ເລືອກ Gmail ທີ່ວ່າໂຕທີ່ເຮົາຈະສ້າງ YouTube ນີ້ ເປັນ Gmail ຂອງໂຕໃດ. ເຮົາຈະສ້າງເນາະ ທີ່ເຮົາຈະສ້າງເນາະ ເຮົາເປັນໂຕນີ້ເນາະ ລຸ່ມສຸດເລີຍ ເຮົາກໍກົດເຂົ້າໄປ. ຖ້າມັນໂຫຼດແປັບໜຶ່ງ. ກໍຈະເຂົ້າມາບັນຊີ AdSense ເນາະ. ຢ້ຳເນາະ ການເຂົ້າ AdSense ນີ້ ຖ້າວ່າ Gmail ໂຕໃດທີ່ອາຍຸບໍ່ຮອດ 18 ປີຂຶ້ນໄປ ກໍຈະເຂົ້າບັນຊີ AdSense ນີ້ບໍ່ໄດ້ ເພາະວ່າ AdSense ໄດ້ຕັ້ງກົດໄວ້ວ່າ ຖ້າຕ່ຳກວ່າອາຍຸ 18 ປີ ກໍຈະເຮັດບັນຊີ AdSense ບໍ່ໄດ້ ຫຼື ຈະໃຫ້ຜູ້ປົກຄອງນັ້ນໃສ່ບັນຊີຫັ້ນເອງເນາະ ຈະສະໝັກບັນຊີ AdSense ເອງ. ແຕ່ວ່າຖ້າເຮົາໃສ່ກາຍປານນັ້ນ ຄືເຮົາສ້າງ Gmail ທີ່ແລກໆ ຫັ້ນ ເຮົາໃສ່ປີ 1990 ເນາະ ກໍຈະສ້າງບັນຊີ AdSense ໄດ້. ໂອເຄ ມາຕໍ່ກັນເລີຍ. ໂຕນີ້ເນາະ ເຮົາຈະໃຊ້ປະໂຫຍດຈາກ AdSense ໃຫ້ຄຸນຄ່າຍິ່ງຂຶ້ນ. ເຮົາກໍຈະກົດໃສ່ສົ່ງຂໍ້ຄວາມ ຫຼື ຄຳແນະນຳດ້ານປະຕິເສດພາບ ໂດຍສະເພາະປະເທດເຂດແດນເນາະ. ອັນນີ້ເຮົາຈະເລືອກເປັນປະເທດລາວເລີຍ. ເປັນປະເທດລາວ ປະເທດລາວ. ນີ້ເນາະ ກົດໄປເລີຍ ແລ້ວກໍກົດຕິກນີ້ ແລ້ວກໍສ້າງບັນຊີ. ກໍຈະເຂົ້າມາໃນໜ້ານີ້ແລ້ວເນາະ. ໃຫ້ອ່ານຄຳແນະນຳໂຕນີ້ເນາະ. ອ່ານແລ້ວກໍກົດໄປ. ກົດໄປ ແລ້ວກໍເລີ່ມຕົ້ນໃຊ້ງານ. ມາເຂົ້າສູ່ຂັ້ນຕອນທີ່ຕ້ອງຈື່ຈຳກັນແລ້ວ. ທຸກຄົນຕ້ອງເອົາແຈ້ມມາຈົດໄວ້ ຫຼືວ່າຜູ້ໃດທີ່ບໍ່ຈື່ບັນຊີຫຍັງຕົວເອງກໍຕ້ອງຈົດໄວ້ເນາະ ເພື່ອຄວາມຂີ້ລືມຂອງເຮົາ. ອັນນີ້ໃຫ້ໃສ່ຊື່ເຮົາແທ້ເລີຍເນາະ. ຊື່ເຮົາແທ້ກະຄືວ່າຊື່ແທ້ໆຂອງເຮົານີ້ແຫຼະ ຈະເປັນບັນຊີເງິນເຮົາເລີຍ. ໃສ່ໄປເລີຍ. ຫຼັງຈາກນັ້ນ ໂຕນີ້ເນາະ ທຸກຄົນຖາມວ່າລະຫັດ ຫຼືວ່າລະຫັດຫຍັງທີ່ຢູ່ ລະບຸທີ່ຢູ່ບໍ ຫຼືວ່າຫຍັງ? ບໍ່ຈຳເປັນຕ້ອງລະບຸທີ່ຢູ່ຂອງເຮົາກໍໄດ້ ໃສ່ Gmail ໄປເລີຍ. ໃສ່ Gmail ໄປເລີຍ. ກີ້ເຮົາສ້າງ Gmail ຫຍັງເນາະ ລືມແລ້ວເວີຍ. ໄປເບິ່ງກ່ອນ. ໂອເຄ ເຮົາກໍຈະກອກ Gmail ໃສ່ເລີຍ. ກອກຕາມນີ້ ກອກຕາມທີ່ທ່ານຜູ້ຊົມສັ່ງເລີຍເນາະ. ໃສ່ແຕ່ອັນດຽວກໍພໍເນາະ ແລ້ວກະລະຫັດໄປສະນີ ຖ້າວ່າຜູ້ໃດທີ່ບໍ່ຮູ້ລະຫັດໄປສະນີບ້ານຕົວເອງເນາະ ແນະນຳເລີຍ ກົດອອກມາກ່ອນ ເຂົ້າມາທີ່ Google ແລ້ວຂຽນພາສາໄທໄປວ່າ ລະຫັດໄປສະນີລາວ 2019. ກົດໜ້າແລກໄປເລີຍ ມັນຈະເດ້ງເຂົ້າທີ່ເຟສ ນີ້ເນາະ ເຮັດຕົວນີ້ເລີຍ ກໍຈະເປັນລະຫັດໄປສະນີທົ່ວບ້ານເນາະ ທົ່ວປະເທດລາວ ແຂວງໃຫ້ເລືອກ ກໍມາເລືອກເບິ່ງກັນໄດ້. ແຕ່ວ່າຂ້ອຍນີ້ຢູ່ດົງຄຳຊ້າງ ຂຶ້ນເມືອງປາກງື່ມ ຊ້ຳ ແຕ່ຕອນນັ້ນມັນຂຶ້ນເມືອງປາກງື່ມ ດຽວນີ້ຢູ່ເມືອງຫາດຊາຍຟອງແລ້ວ ກະໃສ່ເມືອງຫາດຊາຍຟອງໄປເນາະ. ເລກແມ່ນແນວນີ້ເນາະ ເລກໄປສະນີແມ່ນ 01220. ໂອເຄ ເຂົ້າມາບຣາວເຊີກັນເລີຍ ລະຫັດໄປສະນີ ເມືອງ ໃຫ້ໃສ່ເປັນພາສາລາວເລີຍ ຊາຍຟອງ. ໝາຍເລກໂທລະສັບຂອງເຮົາ ທີ່ວ່າໃສ່ໄປໃນຕອນທີ່ເຮົາສົ່ງລະຫັດຫັ້ນນະ. ໂອເຄເນາະ ເຮົາກໍໄດ້ເບີໂທມາ ເຮົາໄດ້ເບີເນັດມາຢ່າງຮຽບຮ້ອຍແລ້ວ ເບີທີ່ເຮົາໃສ່ນັ້ນແຫຼະ ຈະເປັນເບີເນັດເນາະ ກໍກົດສົ່ງໄປເລີຍ. ເຮົາກອກລະຫັດໃຫ້ຖືກຕ້ອງທຸກຢ່າງ. ກຳລັງປ່ຽນເສັ້ນທາງໄປຍັງໂຮມ. ນີ້ກໍຈະຜ່ານຂໍ້ທີສອງຂອງກົດ YouTube ແລ້ວ. ໃຫ້ສ້າງ AdSense. ໂອເຄ ຜ່ານກັນຮຽບຮ້ອຍແລ້ວ ເຮົາກໍຈະມາຕໍ່ກົດຂໍ້ທີສາມຂອງການຕັ້ງຄ່າກຳນົດສ້າງລາຍໄດ້. ກົດເລີ່ມຕົ້ນ. ອັນນີ້ເຂົາຈະໃຫ້ເລືອກວ່າ ຖ້າຄົນກົດ Subscribe ຮອດ 1000 ແລ້ວ ມັນຈະມີໂຄສະນາຂຶ້ນໃນແຕ່ລະຄລິບຂອງທ່ານເນາະ. ເອົາມາຕໍ່ເລີຍເນາະ. ໝາຍຄວາມວ່າ ຖ້າ Subscribe ຂອງທ່ານຄົບ 1000 Subscribe ແລ້ວ ມັນຈະມີໂຄສະນາຂຶ້ນມາໃນຄລິບແຕ່ລະຄລິບຂອງທ່ານ ທີ່ຄົນເບິ່ງໄດ້ເຫັນນັ້ນ. ເຂົາຈະໃຫ້ເລືອກວ່າ ຖ້າໂຄສະນາຂຶ້ນມາແລ້ວມີລາຍໄດ້ ຈະໃຫ້ຂຶ້ນແນວໃດ. ກະກົດເລືອກເອົາເລີຍເນາະ ຈະແບບຂຶ້ນແນວໃດ, ແຕ່ວ່າຂ້ອຍກະກົດເບິດສາມແບບເລີຍເນາະ. ກະກົດສາມແບບໄປເລີຍ. ຜ່ານກົດນີ້ແລ້ວ ບັດນີ້ກົດສຸດທ້າຍ. ອັນນີ້ກໍຕ້ອງມີຄວາມພະຍາຍາມກັນແດ່ເຖິງຈະເຮັດໄດ້. ຮັບການຕວດສອບເມື່ອຊົ່ວໂມງ ເມື່ອຮັບຊົມໃນ 12 ເດືອນທີ່ຜ່ານມາຄົບ 4000 ຊົ່ວໂມງ ແລະ ຈະມີຜູ້ຕິດຕາມ 1000 ຄົນ. ໝາຍຄວາມວ່າ YouTube ຈະໃຫ້ມີຄົນຕິດຕາມ 1000 ຄົນ ແລະ ຕ້ອງການອີກ 4000 ຊົ່ວໂມງເພື່ອຕວດສອບ. 4 ຊົ່ວໂມງຫຍັງ ຄືຫຍັງຮູ້ບໍ່? 4 ຊົ່ວໂມງຄືຍອດຄົນເບິ່ງໃຫ້ຮອດ 4 ຊົ່ວໂມງ 4000 ຊົ່ວໂມງ. ໂອເຄເນາະ ໜ້າຈະເຂົ້າໃຈກັນທຸກຄົນແລ້ວເນາະ ເພາະວ່າອະທິບາຍມາປານນີ້ແລ້ວ. ບໍ່ເຂົ້າໃຈກະຄອມເມັນທາງລຸ່ມໄດ້ເລີຍ. ຂໍ້ສຸດທ້າຍນີ້ແຫຼະ. ຫຼັງຈາກນັ້ນເຮົາຜ່ານກົດຂໍ້ທີສີ່ແລ້ວ ຈະມີຂໍ້ຄວາມສົ່ງມາວ່າ ທ່ານໄດ້ຜ່ານກົດຂໍ້ທີສີ່ຂອງ YouTube ແລ້ວ ແລ້ວກະ ຈະໄດ້ຮັບລະຫັດຈາກ AdSense ເນາະ, ຈະໄດ້ຮັບລະຫັດຈາກ AdSense ຄືວ່າເຂົາຈະສົ່ງມາເປັນຊອງໃຫ້ເລີຍທາງໄປສະນີເນາະ, ທີ່ວ່າເຮົາ ລະຫັດໄປສະນີເຮົາກອກໄປຫັ້ນແຫຼະ, ແລ້ວບາດນັ້ນເຂົາຈະສົ່ງມາໄດ້ ແລ້ວເຮົາກໍຮັບເອົາລະຫັດນັ້ນໄປກອກໃສ່ AdSense ແລ້ວກໍຈະສ້າງເປັນບັນຊີ ແລ້ວເຮົາກໍຈະເຮັດຄລິບຫາເງິນໄປເລື້ອຍໆ ເກັບເຂົ້າໃນ AdSense ເກັບເຂົ້າສະສົມໄວ້ໃນ AdSense ຮອດ 100 ຫຼຽນ ລະມັນຈະໂອນມາໃຫ້ອັດຕະໂນມັດເລີຍເນາະ. ໂອເຄ ສຳລັບຄລິບນີ້ເນາະ ຜູ້ໃດທີ່ບໍ່ເຂົ້າໃຈເນາະ ກໍສາມາດຄອມເມັນມາທາງລຸ່ມນີ້ ທາງລຸ່ມໃຕ້ຄລິບນີ້ໄດ້ເລີຍ. ແລະໃຜບໍ່ເຂົ້າໃຈອີ່ຫຼີເນາະ ກໍທັກມາທີ່ເຟສເຮົາໄດ້ເລີຍ, ເຟສສ່ວນໂຕເຮົານີ້ ຈະຂຶ້ນໃຫ້ເລີຍ ປັບ ນີ້ແຫຼະ ນີ້ຄືເຟສສ່ວນໂຕເຮົານະ, ກະເຂົ້າໄປກົດຕິດຕາມ ເຂົ້າເປັນໝູ່ໄດ້ເລີຍ. ໃຜບໍ່ເຂົ້າໃຈອີ່ຫຼີເນາະ ມຶງຂີ່ລົດມາບ້ານກູເລີຍໄດ້ເລີຍ, ກູຕ້ອນຮັບຢ່າງດີເນາະ. ບໍ່ເຂົ້າໃຈອີ່ຫຼີ ຂີ່ມາໄດ້ເລີຍເນາະ. ຢອກໆໆ. ສຳລັບຄລິບນີ້ກໍມີພຽງເທົ່ານີ້, ຂໍລາໄປພຽງເທົ່ານີ້ແຫຼະ. ບາຍບາຍ.